ສະບາຍດີທ່ານຜູ້ຊົມ, ມື້ນີ້ຊຽງກະເລັນມາບ້ານດົງຄຳຊ້າງ ມາເບິ່ງທາງເຮັດໃໝ່ທີ່ວ່າເກີດອຸບັດຕິເຫດເກືອບທຸກມື້ ມີຫ້າຄືນຊ້ອນເນາະ. ທາງໜ່ວຍກູ້ໄພອົງການກາແດງ ເພິ່ນໄດ້ລາຍງານວ່າຫ້າຄືນຊ້ອນແລ້ວທີ່ເກີດອຸບັດຕິເຫດໃນເຂດທາງກຳລັງເຮັດໃໝ່ນີ້ເນາະ, ເຊິ່ງເຮົາກໍມາເບິ່ງຄວາມຈິງນຳກັນວ່າເປັນແນວໃດ ຈັ່ງຄືວ່າເກີດເລື້ອຍໆແທ້. ອັນນີ້ແມ່ນທາງທີ່ກຳລັງເຮັດຢູ່ເນາະ, ອັນນີ້ແມ່ນເຮົາເບິ່ງແລ້ວ ເຮົາຈະຫຼຽວເຫັນກອງຊາຍຢູ່ພຸ້ນເນາະ, ກອງຊາຍຢູ່ພຸ້ນ. ເວລາກາງຄືນມາ ຄົນກໍຈະຂີ່ລົດມາຕາມເສັ້ນທາງທີ່ເປັນຄອນກຣີດນີ້ມາ, ຂີ່ມາ ຂີ່ມາຕາມນີ້ເລີຍເນາະ, ຂີ່ມາຕາມນີ້. ເຮົາເຫັນກອງຊາຍ ຖ້າຄົນເມົາກະອາດຈະລາກລໍ້ແຕ່ພີ້ໄປເຮັດແຖວລາກລໍ້ເນາະ, ເຮັດແຖວລາກລໍ້ໄປ ມັນຈະໄປຕຳໃສ່ກອງຊາຍນີ້ເນາະ. ແລະ ບັງເອີນສົມມຸດວ່າເຮົາບໍ່ເມົາ, ສົມມຸດວ່າເຮົາບໍ່ເມົາ ເຮົາມາ ເຮົາຫຼີກກອງຊາຍ ເຮົາຫຼີກກອງຊາຍ ວິດກອງຊາຍ ວິດກອງຊາຍແລ້ວ ເຮົາກໍຈະມາຕົກລົງນີ້ ເຮົາຈະມາຕົກລົງນີ້ເນາະ, ເຮົາຈະມາຕົກລົງນີ້. ອັນນີ້ຍັງເປັນຮ່ອງຮອຍເກົ່າ ຄືເປັນລົດເນາະ, ນີ້ມັນລົດເກີດອຸບັດຕິເຫດ ຄືມັນເປັນຈັ່ງຊີ້. ຄືຄົນທີ່ເມົາຢູ່ຮ້ານເບຍຢູ່ພຸ້ນ ຢູ່ບ້ານດົງຄຳຊ້າງ ມາ ກະຂີ່ມາຕາມ ຄືດັ່ງລົດກະບະຄັນນີ້ມາ ໂດຍທີ່ຫຼີກກອງຊາຍກອງນີ້ເນາະ, ຫຼີກກອງຊາຍກອງນີ້ ແຕ່ວ່າບໍ່ຮູ້ວ່ານອກຈາກກອງຊາຍມາແລ້ວມັນຊິຕົກກັບບັກນີ້ເນາະ, ກໍເລີຍວ່າ ຄິດວ່າມັນຊິພົ້ນແລ້ວ ກໍເລີຍລັດຊື່ມານີ້ ກໍເລີຍມາຕົກຢູ່ນີ້ ເກີດອຸບັດຕິເຫດຂຶ້ນນີ້ເກືອບວ່າທຸກໆຄືນ. ເຮົາເຫັນຮ່ອງຮອຍຫຼາຍ ແລະ ເຮົາໄດ້ໄປຫ້ອງການບ້ານ ໄປຖາມ ປກສ ບ້ານ ເພິ່ນກໍວ່າ ມັນບໍ່ແມ່ນວ່າຫ້າຄືນຊ້ອນນີ້ ມາຫຼາຍແລ້ວເນາະ, ເກີດອຸບັດຕິເຫດມາຫຼາຍແລ້ວ ແລ້ວກະມີຜູ້ເສຍຊີວິດແລ້ວ ປະມານ 1 ເດືອນທີ່ຜ່ານມານີ້ ເສຍຊີວິດແລ້ວສາມຄົນເນາະ ແລະກະຄາດວ່າໃນບຸນປີໃໝ່ລາວປີນີ້ ຖ້າຫາກສົ້ນທາງທີ່ບໍ່ທັນແລ້ວນີ້ນະ ບໍ່ໄດ້ຖືກຖົມຄືຈັ່ງຊັ້ນ ມັນຈະເຮັດໃຫ້ເກີດອຸບັດຕິເຫດຕື່ມ ແນ່ນອນອາດຈະມີຄົນເສຍຊີວິດເນາະ. ກໍເລີຍວ່າຮຽກຮ້ອງເຖິງພາກສ່ວນທີ່ກ່ຽວຂ້ອງວ່າ ຖ້າເອີ້ນວ່າເງື່ອນໄຂດີທີ່ສຸດແຫຼະ ກໍຄືພາກສ່ວນທີ່ເຮັດທາງນີ້ ໃຫ້ມາຂຸດກອງດິນນີ້ມາຖົມສົ້ນທາງອັນນີ້ນີ້ ມັນກະຊິບັນເທົາໄດ້ຫຼາຍເຕີບແລ້ວ. ແລະ ນອກຈາກນັ້ນເຮົາໄປກວດເບິ່ງ ເຮົາກວດເບິ່ງເສັ້ນທາງຢູ່ບ້ານດົງຄຳຊ້າງເນາະ ຢູ່ພຸ້ນ ໄປເບິ່ງແລ້ວ ກະຖືວ່າເສັ້ນທາງ ສະພາບເສັ້ນທາງດີໝົດແລ້ວເນາະ, ຍັງແຕ່ວ່າຂຸມປາກທໍ່ຍັງບໍ່ທັນໄດ້ ຂຸມປາກທໍ່ຍັງບໍ່ທັນໄດ້ຖົມ, ບໍ່ທັນມີຈັກປາກທໍ່ທີ່ຖືກອັດ ຫຼືວ່າຖືກຖົມອີ່ຫຍັງເນາະ. ຈັ່ງຊັ້ນນີ້ເຮົາຂໍແຈ້ງຂ່າວຈັ່ງຊີ້ ໃຫ້ຫຼາຍຄົນທີ່ຢາກຮູ້ວ່າເປັນຈັ່ງໃດ ອັນທາງບ້ານດົງຄຳຊ້າງຄືວ່າເກີດອຸບັດຕິເຫດທຸກມື້ແທ້, ເປັນຫຍັງຄືມີຄົນຕາຍເລື້ອຍແທ້, ເປັນຫຍັງຄືໜ່ວຍກູ້ໄພຕ້ອງໄປເລື້ອຍໆແທ້. ກໍມັນເປັນຈັ່ງຊີ້ ສະພາບຈັ່ງຊີ້. ຈັ່ງຊັ້ນນີ້ສຳຄັນທີ່ສຸດຄືບໍ່ຕ້ອງເມົາ ແລະ ຂີ່ດ້ວຍຄວາມມີສະຕິລະມັດລະວັງເນາະ. ແມ່ນຢູ່ກອງດິນນີ້ມັນຄ້າຍຄືວ່າເຮົາຢູ່ທາງພຸ້ນເບິ່ງມາ ຄ້າຍຄືວ່າມັນວິດແລ້ວ, ແຕ່ວ່າວິດໜ້ອຍໜຶ່ງມາກໍຍັງມີອັນສົ້ນ ຍັງມີສົ້ນທາງນີ້ທີ່ວ່າບໍ່ໄດ້ມີກອງດິນບັງເນາະ, ຄົນຈະຕົກລົງນີ້ ອັນນີ້ນີ້ອັນຕະລາຍຫຼາຍ. ນີ້ ອັນນີ້ບໍ່ແມ່ນແຕ່ລົດຈັກ ລົດໃຫຍ່ມີຮ່ອງຮອຍຫຼາຍເນາະ, ລົດໃຫຍ່ກໍຫຼາຍເຕີບນີ້ ອັນຕະລາຍຫຼາຍເນາະ. ຂໍໃຫ້ລະມັດລະວັງການໄປການມາ. ແລະ ສຳລັບບ່ອນທີ່ເຂົາເຈົ້າເອົາແທ່ງປູນມາວາງໄວ້ຈັ່ງຊັ້ນເນາະ ກະເຄີຍເກີດອຸບັດຕິເຫດ ມື້ວັນທີ 14 ກຸມພາທີ່ຜ່ານມາ ກະມີລົດຕູ້ສະຕາເລັກເນາະ ຖືວ່າສົງໄສເມົາແດ່ ກໍເລີຍຂີ່ຂັບເຂົ້າໄປເລີຍ ໄປຄາຢູ່ຫັ້ນເນາະ. ທາງໜ້ານີ້ກະເພໝົດ ຍັງເຫຼືອແຕ່ທາງຫຼັງ ນະ ຄາອ່າງຍ່າງຈັ່ງຊີ້. ສົມມຸດວ່າລົດຕູ້ໄປຈັ່ງຊີ້ນີ້ ຄາອ່າງຍ່າງເລີຍມື້ນັ້ນນະ, ແຕ່ວ່າມື້ນີ້ນີ້ບໍ່ແນ່ໃຈວ່າເຂົາເຈົ້າຫຍັບອອກແລ້ວຫຼືຍັງເນາະ. ອັນນີ້ກໍຂໍໃຫ້ລະມັດລະວັງຜູ້ໄປຜູ້ມາເດີ.